ສະບາຍດີເພື່ອນໆ, ມື້ນີ້ຂ້າພະເຈົ້າຈະມາອັບເດດຜົນຂອງການລ້ຽງຫອຍເຊີຣີສີທອງ ຫຼືວ່າຫອຍສີຄຳ, ເຊິ່ງມາຮອດປັດຈຸບັນນີ້ກະເປັນເວລາເກືອບ 1 ເດືອນ ຫຼັງຈາກເຮົາທຳການອະນຸບານແລ້ວ ກະໄດ້ຍ້າຍລົງມາໃສ່ອ່າງໃຫຍ່, ຊຶ່ງອ່າງອະນຸບານກະຖືວ່າມີການແອອັດ, ສ່ວນອ່າງໃຫຍ່ນີ້ກະຖືວ່າມີຄວາມສະດວກໃຫ້ແກ່ຫອຍ. ອັນນີ້ແມ່ນຫອຍທີ່ພວກເຮົາລ້ຽງມາໄດ້ເປັນເວລາເກືອບເດືອນກວ່າລະ. ໃນນີ້ກໍຈະມີໂຕນ້ອຍທີ່ອາຍຸບໍ່ທັນຮອດເດືອນ ແລ້ວກໍມີບາງໂຕທີ່ອາຍຸຮອດເດືອນ. ຊຶ່ງເນື່ອງຈາກວ່າຫອຍດັ່ງກ່າວນີ້ກໍເປັນຫອຍທີ່ເກີດແລ້ວກໍໃຫຍ່ບໍ່ສ່ຳກັນເນາະ. ອັນນີ້ຂະໜາດນີ້ກໍຄົງຈະຢູ່ເກືອບ 1 ເດືອນ, ຖືວ່າມີຄວາມໃຫຍ່ພໍສົມຄວນ. ສຳລັບວິທີການລ້ຽງນີ້ ຂ້າພະເຈົ້າກໍໄດ້ເຮັດອ່າງເປັນລະບົບການລ້ຽງທີ່ປະຢັດເນາະ. ມື້ນີ້ຂ້າພະເຈົ້າໄດ້ມາເຮັດລະບົບນ້ຳລົ້ນ. ສຳລັບນ້ຳລົ້ນນີ້ກໍເປັນການປະຢັດ ບໍ່ຢາກໃຫ້ມີການປ່ຽນນ້ຳຢ່າງຕໍ່ເນື່ອງ. ເນື່ອງຈາກວ່າລະບົບການປ່ຽນນ້ຳນີ້ເນາະ ກໍຊິມີຄວາມຫຍຸ້ງຍາກ ເນື່ອງຈາກວ່າຫອຍມັນຍັງນ້ອຍຢູ່ ກໍຈະສ້າງຄວາມຫຍຸ້ງຍາກໃຫ້ແກ່ການປ່ອຍ ແລະ ເຮັດໃຫ້ຫອຍລອດອອກ. ຊຶ່ງມື້ນີ້ຂ້າພະເຈົ້າໄດ້ມາເຮັດລະບົບວິທີການນ້ຳຢົດ ດ້ວຍລະບົບນ້ຳຢົດນີ້ເນາະ ກໍຈະທຳການປ່ອຍລົງ, ຊຶ່ງການປ່ອຍນີ້ຈະໃຊ້ເວລາຢູ່ມື້ໜຶ່ງໂດຍສະເລ່ຍກໍປະມານ 1 ຫາ 2 ຊົ່ວໂມງ ແລ້ວແຕ່ຄວາມສະດວກທີ່ພວກເຮົາສາມາດເຮັດໄດ້ໃນການປ່ອຍເນາະ. ນ້ຳດັ່ງກ່າວນີ້ຈະລົ້ນອອກມາຢູ່ໃນດ້ານຂ້າງເນາະ. ລະບົບນ້ຳລົ້ນຂ້າພະເຈົ້າໄດ້ເຮັດນີ້ ແລ້ວກະໄດ້ຜ່ານການຕອງຂອງລະດັບທໍ່ ເມື່ອເວລາພວກເຮົາກໍໄດ້ເຈາະຮູໄວ້ ເມື່ອເວລານ້ຳລົ້ນຂຶ້ນມາຢູ່ໃນລະດັບທໍ່ ມັນກໍຈະລົ້ນອອກຂ້າງເນາະ. ປີນີ້ກໍຖືວ່າມີຄວາມສະດວກສະບາຍ. ໃນການເຮັດລະບົບນ້ຳລົ້ນນີ້ກໍຈະສະດວກໃຫ້ແກ່ປະຢັດໃນການປ່ຽນຖ່າຍນ້ຳ ແລ້ວກໍເຮັດໃຫ້ນ້ຳໃສ ແລ້ວກໍສະອາດ, ນ້ຳຈະບໍ່ມີກິ່ນ ຫຼືວ່າເຮົາອາດຈະໃຊ້ເວລາຢູ່ປະມານ 2-3 ວັນ ຖ້າວ່າກິ່ນນ້ຳຫາກວ່າມີປາກົດການຂຶ້ນ ເຮົາກໍໃຊ້ລະບົບນ້ຳລົ້ນນີ້ເນາະ. ອັນນີ້ກໍຈະສະດວກຊ່ວຍໃຫ້ປະຢັດໃນການປ່ຽນນ້ຳຫຼາຍເທື່ອ. ອັນນີ້ກໍສຳລັບອ່າງນີ້ ຂ້າພະເຈົ້າຫາກໍກໍ່ສ້າງແລ້ວ. ປັດຈຸບັນນີ້ກໍທຳການແຊ່ດ້ວຍໃຊ້ເປືອກກ້ວຍ ຫຼືວ່າຕົ້ນກ້ວຍໃນການແຊ່ເນາະ. ອັນນີ້ກໍໃຊ້ລະບົບນ້ຳລົ້ນຄືກັນເນາະ, ພວກເຮົາກໍໃຊ້ລະບົບນ້ຳສີດ. ອັນນີ້ກໍເປັນລະບົບແນວນີ້ຄືກັນ, ກໍຈະສ້າງຄວາມສະດວກໃຫ້ແກ່. ຫາກວ່າທ່ານໃດສົນໃຈວິທີການ ກໍສາມາດຕິດຕໍ່ຂ້າພະເຈົ້າ ກໍສາມາດແນະນຳໄດ້ເນາະ.